ດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າລາຢູ ຄາເລາະເນາະ ຫຼືວ່າຄາເລາະສະເຕຊັນນັ້ນເອງເນາະ, ເປັນຄລິບທີ່ແນະນຳກ່ຽວກັບເລື່ອງທ່ອງທ່ຽວເນາະ ແລະ ເປັນຄລິບທີ່ແນະນຳກ່ຽວກັບສະຖານທີ່ທີ່ຫຼາຍຄົນຍັງບໍ່ຮູ້ຈັກ ຫຼືອາດຈະຮູ້ຈັກແຕ່ຮູ້ຈັກໜ້ອຍເນາະ ຍັງບໍ່ເຄີຍໄດ້ມາທ່ຽວ. ແລະ ມື້ນີ້ຂ້າພະເຈົ້າຢູ່ທີ່ນີ້ເລີຍ ບໍ່ນ້ຳຮ້ອນກາຊີຣີສອດເນາະ. ຖ້າຜູ້ໃດບໍ່ເຄີຍໄດ້ມາຮອດກໍລອງມາເບິ່ງ ຫຼືເຄີຍໄກໄປໄກມາກໍລອງແວ່ເບິ່ງ. ບໍ່ນ້ຳຮ້ອນເປັນບໍ່ທີ່ເປີດບໍລິການມາຫຼາຍປີແລ້ວເນາະ ແຕ່ຫຼາຍຄົນຍັງບໍ່ຄຸ້ນເຄີຍ ຫຼາຍຄົນຍັງບໍ່ຮູ້ຈັກເນາະ. ສະນັ້ນ ບັນຍາກາດທາງໃນຊິເປັນຈັ່ງໃດ ດຽວຂ້າພະເຈົ້າຈະຖ່າຍຮູບມາໃຫ້ເບິ່ງ. ເຂົ້າໄປເບິ່ງໃນທາງໃນນຳກັນ. All radio is dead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 , dead, dead. ແລະ ນັ້ນກໍຄືປະມວນພາບທັງໝົດເນາະ ຂອງບໍ່ນ້ຳອຸ່ນກາຊີຣີສອດເນາະ. ຖ້າທ່ານໃດສົນໃຈ ຫຼືຢາກຈະມາແວ່ນອນພັກຜ່ອນ ຢາກມາກາງເຕັນນອນກໍໄດ້ເນາະ ຫຼືຈະມານອນບ້ານພັກກໍໄດ້ ລາຄາກໍກັນເອງກັນເອງ ລາຄາບໍ່ສູງ ລາຄາຖືວ່າຍ່ອມເຍົາເນາະ. ສາມາດມາພັກຜ່ອນເປັນຄອບຄົວໄດ້ ຫຼືຈະມາຍາມສ່ວນຕົວ ມາພັກຜ່ອນ ມາຊິວໆ ມານອນເຮັດວຽກໄດ້. ຢູ່ນີ້ສັນຍານອິນເຕີເນັດກໍແຮງໆຫຼາຍ. ແລະ ບັດນີ້ມີແຕ່ວ່າຖ້າເບິ່ງວ່າຄລິບໜ້າເນາະ ທາງທີມງານຄາເລາະສະເຕຊັນເຮົາຈະພາໄປທ່ຽວບ່ອນໃດ ທີ່ຄອຍຕິດຕາມຊົມອີກຮອບໜຶ່ງ. ສຳລັບມື້ນີ້ຂໍຂອບໃຈ.